ເດ ສະບາຍດີ ມື້ນີ້ເຜົາໜໍ່ໄມ້ເດີ ກຽມຊິເຮັດໜໍ່ໄມ້ ຄ່ຽນໄວ້ແລ້ວ ນີ້ເຜົາແລ້ວ ແລ້ວມາປອກ ຊິຄ່ຽນໄວ້ ແລ້ວກໍຊິຕົ້ມໄວ້ ຊິເຮັດ ເຂົາເຈົ້າເອີ້ນວ່າຫຍັງ ໝົກໝໍ້ຫັ້ນນະ ໝົກໃສ່ໝໍ້ ອັນລະ ເຂົາເຈົ້າວ່າເຜົາແລ້ວມາຄ່ຽນເອົາແລ້ວມັນຫອມວ່າຊັ້ນເດ ຊິລອງເບິ່ງ ນີ້ລ້າງແລ້ວຂູດອັນດຳໆອອກ ໄດ ຊິຂູດອີກຢູ່ໃດ ລ້າງກ່ອນ ເອົາອັນດຳໆອອກກ່ອນແປັບໜຶ່ງ ນີ້ ຮຽບຮ້ອຍ ບາດນີ້ຈັດການຂູດ ໂອ້ຍ ໄປຫາຊື້ອັນຂູດ ໄປຫາຢືມນຳໝູ່ກໍບໍ່ມີ ແລ້ວລູກສາວຫຼ້າບອກວ່າ ແມ່ ເອົາສ້ອມຫັ້ນນະຂູດເອົາ ລູກເຫັນເຂົາເຈົ້າເຮັດໃນອັນຕິກຕັອກວ່າຊັ້ນເດ ແລ້ວກໍເລີຍເອົາສ້ອມມາເຮັດ ຄິດໆໆໆ ໂອ້ ຈັ່ງແມ່ນງ່າຍເດີພວກເຈົ້າ ກໍໄດ້ຄວາມຮູ້ມາອີກອັນໜຶ່ງ ແມ່ບ້ານກໍເລີຍເອົາມາແຊສູ່ຟັງ. ສ້ອມຫັ້ນນະ ແຕ່ວ່າຕ້ອງເອົາເປັນໂຕສ້ອມແຫຼມໆ ຄົມໆເດີ ບໍ່ເອົາໂຕມັນປາຍປູ້ເດີ ມັນມີສ້ອມລຸ້ນໜຶ່ງດອກ ລຸ້ນກາງຫັ້ນນະ ໂຕນ້ອຍກາງ ກາງ ໂອ້ຍ ເປັນຕາຢາກອັນເຜົາມາຂູດອີກເປັນໝື່ນ ກະມ່ວນມືດີ ວ່າໃໝ່ ວ່າແມ່ນຂອງຫຼິ້ນເດ້ແມ່ບ້ານນະ ເດ ໃກ້ຊິແລ້ວລະ ຍັງອີກໜໍ່ໜຶ່ງ ນີ້ ປຶດ ແປັບດຽວໜຶ່ງໄດ໋ໝູ່ເຈົ້າ ກໍແລ້ວນະ ຂຸດໆໆໆໆ ນຳມັນເຂົ້າໆໄດ໋ ສ້ອມນ້ອຍໆ ຄົມໆນະ ສ້ອມເຂົາເຈົ້າໃຊ້ສຽບໝາກໄມ້ນະ ດີແລ້ວ ແລ້ວກໍມາຕົ້ມ ຕົ້ມໄວ້ ຕົ້ມກໍຕົ້ມບຶດດຽວໄດ໋ໝູ່ເຈົ້າ ບໍ່ໄດ້ຕົ້ມດົນຄືໜໍ່ໄມ້ດິບໃດ໋ ຕົ້ມໄວ້ແລ້ວເຮົາກໍປັ້ນ ແລ້ວກໍເອົາໃສ່ຖົງຢາງເຂົ້າຊ່ອງຟຣີດໄວ້ ມື້ໜ້າຈະມາເຮັດໝົກໝໍ້ໃຫ້ເບິ່ງເດີ ຝາກຄລິບນີ້ໄວ້ກ່ອນ ບາຍບາຍ ຂອບໃຈ.